ໄມ້ດູ່ພັນປີ. ໂອ້ ກັບສະຫວັດດີ ກັບສະຫວັດດີລະ ສະບາຍດີເດີພໍ່ແມ່ພີ່ນ້ອງ ຝັ່ງລາວແລະກະຝັ່ງໄທເນາະ. ສະຫວັດດີຕອນເຊົ້າເດີພີ່ນ້ອງເດີ. ພົບພໍ້ກັບບ່າວລັດເນາະ ໃນຕອນເຊົ້າພີ່ນ້ອງເອີຍ. ຕອນນີ້ກຳລັງຊິກັບໄປສະຫວັນນະເຂດພີ່ນ້ອງເອີຍ. ຕອນນີ້ກະ ແຕ່ວ່າມາກັບນ້ອງຊາຍ ເພິ່ນພັກຢູ່ຫ້ອງແຖວ ບໍ່ແມ່ນຫ້ອງແຖວ ເປັນບ້ານພັກ ເພາະວ່າອອກມາຈາກໂຮງແຮມເນາະ ທີ່ວ່າເຈົ້ານາຍພັກເຊົ່າໃຫ້ຄືນລະແພງໂພດເນາະ ຄືນລະ 400,000 ເລີຍມາຫາເລາະເຊົ່າລາຄາຄືນລະ 200,000 ພີ່ນ້ອງ. ຕອນນີ້ນ້ອງເພິ່ນກະໄປກິນເຂົ້າກັບອັນນັ້ນ ຜູ້ທີ່ເບິ່ງແຍງຫ້ອງແຖວພີ່ນ້ອງ. ລາວມານີ້ຕະຫຼອດ ລາວກໍເລີຍລຶ້ງເຂົາເຈົ້ານະ ລຶ້ງເຂົາເຈົ້າ. ບ່າວລັນຊິກິນແຕ່ກາເຟເນາະ ບໍ່ກ້າໄປກິນເຂົ້າໂລດເລີຍ ອາຍພີ່ນ້ອງເອີຍ. ຕອນນີ້ກະເຊັກເບິ່ງເຄື່ອງເບິ່ງຂອງກ່ອນພີ່ນ້ອງເອີຍ ຢ້ານລືມ ຢ້ານລືມ. ໂອ້ ກິນເຂົ້າ ໂດຍ ໂດຍ ໂດຍ. ຢາກກິນແຕ່ກາເຟເຮົາ. ກິນເຂົ້າກັບຫຍັງນີ້? ຂ້ອຍບອກເຈົ້າເລີຍ ຄົນເກົ່າ ຟັງ ຟັງຂ້ອຍເວົ້າ ຟັງຂ້ອຍເວົ້າ ຟັງ. ກິນເຂົ້າ ກິນເຂົ້າ. ໂອ້ ໂຕ ນີ້ອອກປາກນັ້ນນີ້ ຄືຊາວ ບໍ່ ບໍ່ ເຮົາຄົນສາລະວັນຄືກັນເດ້ ເຮົາຄົນອັນບ້ານດິນກໍນາກະເດົາ ແຖວບ້ານນາປົງນີ້. ຈັກຢູ່ບໍ່ບ້ານເຮົາ? ຈັກຢູ່ບໍ່? ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເດີ. ຕອນນີ້ບ່າວລັນກະກຳລັງຊິເດີນທາງພີ່ນ້ອງເອີຍ ກຳລັງຊິເດີນທາງໄປສະຫວັນນະເຂດເດີພີ່ນ້ອງ. ຕອນນີ້ກະຢູ່ຕໍ່ໜ້າອົງແກ້ວພີ່ນ້ອງ ອົງແກ້ວອົງມະລຳ. ທາງອອກສາລະວັນພີ່ນ້ອງເອີຍ. ຕອນນີ້ພານ້ອງຊາຍເພິ່ນໄປເຕີມນ້ຳມັນລົດເນາະ ເດີນທາງຫຼາຍຮ້ອຍກິໂລພີ່ນ້ອງເອີຍ ຫຼາຍຮ້ອຍກິໂລພໍສົມຄວນ. ໄລຍະການເດີນທາງແມ່ນໄກຫຼາຍພີ່ນ້ອງເອີຍ ເຊີໄພໃຫ້ຫຼາຍໆຄົນເນາະ ທີ່ກຳລັງບໍ່ເຄີຍເຫັນເນາະ. ດຽວເຮົາຊິຖ່າຍເບິ່ງ ຖ່າຍໃຫ້ເບິ່ງແຖວເຂດນອກເລີຍພີ່ນ້ອງເດີ ເຂດຕຸ້ມລານເນາະ. ທາງຫຼັງເປັນອົງແກ້ວເດີພີ່ນ້ອງ ທາງຫຼັງອົງແກ້ວ. ວີລະບຸລຸດ ຕັ້ງແຕ່ສະໄໝຝຣັ່ງພຸ້ນແຫຼະ ອົງແກ້ວອົງບະລຳ. ໄປພີ່ນ້ອງເອີຍ ສູ້ທົນເອົາ ໄລຍະທາງມື້ນີ້ໄກພໍສົມຄວນ ແຕ່ກໍມີຄວາມສຸກຫຼາຍພີ່ນ້ອງເອີຍ. ເຮົາໄດ້ເດີນທາງ ເຫັນຫຼາຍສິ່ງຫຼາຍຢ່າງເນາະ ສິ່ງທີ່ບໍ່ເຄີຍເຫັນກໍໄດ້ເຫັນເນາະ ເວລາການເດີນທາງ ຄືເພິ່ນວ່າແຫຼະ ເວລາພິສູດການເດີນທາງອີ່ຫຼີເນາະ. ພີ່ນ້ອງເອີຍ ມາສາລະວັນຕ້ອງໄດ້ເບິ່ງເນາະ. ອັນນີ້ຮູບປັ້ນອົງແກ້ວເດີພີ່ນ້ອງເດີ ວີລະບຸລຸດແຫ່ງຊາດພີ່ນ້ອງເອີຍ. ຕັ້ງແຕ່ພັກປະຊາຊົນປະຕິວັດລາວພຸ້ນແຫຼະ ນຳພາແຕ່ລະກຸ່ມ ກຸ່ມບ້ານ ຫຼືວ່າກຸ່ມຊົນເຜົ່າເນາະພີ່ນ້ອງ ແຕ່ກ່ອນເນາະ ການປະຕິວັດສະໄໝພວກລ່າເມືອງຂຶ້ນຝຣັ່ງພຸ້ນແຫຼະ ຄັນເວົ້າບໍ່ຜິດເດ້. ນີ້ກໍເປັນສະຖານທີ່ແບບແລນມາກຂອງເມືອງສາລະວັນເດີພີ່ນ້ອງເດີ ຂຶ້ນກັບແຂວງສາລະວັນເດີພີ່ນ້ອງ. ອົງແກ້ວເຮົາກະ ເພິ່ນກະເສຍຊີວິດໃນປີ 1910 ພີ່ນ້ອງ ເສຍຊີວິດ ເພິ່ນກະ ສະແດງວ່າເພິ່ນເກີດໃນວັນທີ 17 ເດືອນ 3 ປີ 1853 ຮະ. ຂ້າພະເຈົ້າກັບລູກຫຼານສາລະວັນພີ່ນ້ອງເອີຍ ລູກຫຼານອົງແກ້ວຄືກັນແຫຼະນີ້ກະ. ຍັງມີອີກບ່ອນໜຶ່ງຊິໄປຖ່າຍໃຫ້ເບິ່ງພີ່ນ້ອງເອີຍ. ອັນນີ້ແມ່ນການກໍ່ສ້າງເນາະ ຜູ້ທີ່ວ່າສ້າງຂຶ້ນເນາະ. ດຽວຊິພາພີ່ນ້ອງໄປເບິ່ງຕົ້ນອັນນັ້ນ ອັນນັ້ນແມ່ນຫຍັງ? ຫໍຫຼັກເມືອງບໍ່? ຫໍຫຼັກເມືອງບໍ່? ແມ່ນ ອັນນີ້ເປັນຫໍຫຼັກເມືອງ ຫໍຫຼັກເມືອງຂອງອັນນັ້ນ ຊາວເມືອງສາລະວັນ. ສາລະວັນບໍ່? ແມ່ນ ຢູ່ໃນຫໍຫຼັກເມືອງນີ້ ມັນຈະມີອັນນ່າ ມັນຈະມີຮີດຄອງປະເພນີນຳ ແລ້ວກະມີອັນນ່າ ຂອງອັນນັ້ນ ແຕ່ລະຊົນເຜົ່າ ເອກະລັກຂອງແຕ່ລະຊົນເຜົ່າ ແບບເຄື່ອງໝາຍ. ອໍ ແມ່ນ ໄປ ຄັນຊັ້ນເຮົາໄປເບິ່ງນຳກັນເລີຍເນາະ. ໄປ ເຂົ້າອອກໄດ້ບໍ່ຫັ້ນ? ໂດຍ. ເປັນເດີ່ນສາທາລະນະລັດເດີພີ່ນ້ອງເອີຍ ເປັນເດີ່ນສາທາ ເດີ່ນ ສວນສາທາລະນະ ສວນສາທາລະນະທົ່ວໄປຂອງເມືອງສາລະວັນ. ບໍ່ໄດ້ມາຕ້ອງໄດ້ຖ່າຍຮູບເລີຍກັບອົງແກ້ວ ຫຼືວ່າແຖວນີ້ນະ ມີເຈົ້າໜ້າທີ່ເບິ່ງແຍງຕະຫຼອດ 24 ຊົ່ວໂມງເນາະ. ຫັ້ນກະເປັນສະຖານທີ່ເຈົ້າໜ້າທີ່ເພິ່ນເບິ່ງ ເພິ່ນບໍ່ໃຫ້ລົດຈັກເຂົ້າເນາະ ເພິ່ນລັອກປະຕູໄວ້ບາງຢ່າງນີ້. ແຕ່ເຮົາບໍ່ຮູ້ວ່າຊິອອກໄດ້ເຂົ້າໄດ້ຫຼືບໍ່ນີ້ ເພາະວ່າເພິ່ນໃສ່ປະຕູເຫຼັກພີ່ນ້ອງເອີຍ. ສາລະວັນ ແຖວນີ້ເປັນສະຖານທີ່ເວລາມີງານມີການເນາະ ເທດສະການຂອງເມືອງແມ່ນບໍ່ ຂອງແຂວງ ເພິ່ນຈັດຢູ່ນີ້ແຫຼະ. ຈັດເຕັມເລີຍ. ແມ່ນ ການຟ້ອນສິລະປະແຕ່ກີ້ມາຈາກຫຼາຍເມືອງຫຼາຍບ້ານພີ່ນ້ອງເອີຍ ຈັດຂຶ້ນງານສະເຫຼີມສະຫຼອງຕ່າງໆ ແມ່ນຈັດຢູ່ພີ້ແຫຼະ ຂອງເມືອງສາລະວັນເຮົາ. ຖ່າຍລວດລາຍໃຫ້ເບິ່ງກ່ອນ ເອກະລັກຊ້າງເນາະ. ຄວາມໝາຍແນວໃດ? ແຕ່ກີ້ສາລະວັນເຮົານີ້ເຕັມໄປດ້ວຍຊ້າງເດ້ ແມ່ນບໍ່? ສາລະວັນນີ້ກະຖືວ່າມີຊ້າງຫຼາຍເດ້ແຕ່ກ່ອນກະເນາະ ຈຶ່ງວ່າມີເອກະລັກ. ອັນນີ້ເປັນຮູບປັ້ນບັນດາເຜົ່າພີ່ນ້ອງເອີຍ ອາດຈະເປັນເຜົ່າໃນແຂວງສາລະວັນບໍ່ ຫຼືວ່າຈັ່ງໃດ ເຜົ່າແຕ່ລະເຜົ່າເນາະພີ່ນ້ອງ ມີຫຼາຍຊົນເຜົ່າເປັນຮູບປັ້ນ ເຮົາກໍບໍ່ຮູ້. ນີ້ຄືການກໍ່ສ້າງເນາະ ຈາລຶກແກະສະຫຼັກເສົາໄມ້ດູ່ພີ່ນ້ອງເອີຍ ໄມ້ດູ່ພັນປີເດີພີ່ນ້ອງເດີ ໄມ້ດູ່ນີ້ພັນປີເນາະ. ຂໍອະນຸຍາດຂຶ້ນເດີ ເພິ່ນໃຫ້ປົດເກີບຢູ່ບໍ່? ໂອ້ ຄັກໆ ຈັບໄດ້ຢູ່ບໍ່ນີ້? ຂໍອະນຸຍາດເດີພີ່ນ້ອງເອີຍ ຊົນເຜົ່າເດີພີ່ນ້ອງ ຂໍອະນຸຍາດຈັບ. ໂອ້ ໂອ້ ໄມ້ເດ້ນີ້ ໄມ້ດູ່ພັນປີ. ໂອ້ ໂອ້ຍ ຂຶ້ນໄດ້ ເພິ່ນບໍ່ຮ້າຍແລ້ວເນາະ. ເຮົາບໍ່ເຫັນເພິ່ນຂຽນບອກປ້າຍວ່າຫ້າມຂຶ້ນເດ້ລະ. ໂອ້ ບັນດາເຜົ່າພີ່ນ້ອງເອີຍ ເບິ່ງໜ້າຕາເນາະ ເພິ່ນເຮັດເອກະລັກແບບບັນດາເຜົ່າແທ້ໆເລີຍນີ້. ອັນນີ້ສູບຢາພີ່ນ້ອງເອີຍ ສູບຢາ. ນີ້ຄືຊົນເຜົ່າ ບໍ່ຮູ້ວ່າເຜົ່າຫຍັງ. ມີເຜົ່າຕາໂອຍຢູ່ລາວເນາະ ບໍ່ແມ່ນນະ ອັນມີເມືອງຕາໂອຍພີ່ນ້ອງ ເມືອງຕຸ້ມລານ ມີສະໝວຍ ມີເມືອງສາລະວັນ ເມືອງຄົງເຊໂດນພີ່ນ້ອງເອີຍ ເມືອງເລົ່າງາມ ຫຍັງອີກ ຕາໂອຍ ຕຸ້ມລານ ຫຍັງວະ ເມືອງອີ່ຫຍັງອີກ ຂ້າພະເຈົ້າກໍຍັງບໍ່ຮູ້ຄັກ. ມີບັນດາແປດຕົວເມືອງນະພີ່ນ້ອງເນາະ ເພິ່ນເຮັດໃຫ້ເບິ່ງເລີຍ ແຕ່ລະເຜົ່າ ແຕ່ລະເຜົ່າມີເອກະລັກນີ້ເດ້. ນີ້ກໍເປັນເຜົ່າໜຶ່ງອີກເດ້ນີ້ ເຜົ່າໜຶ່ງອີກ. ການເກັບກ່ຽວເນາະພີ່ນ້ອງເນາະ ຕໍ່ມາກໍເຮັດນາເປັນຕົ້ນເນາະ ຄົນສາລະວັນເຮົາ ການເຮັດໄຮ່ເຮັດນານີ້ ສັງເກດເບິ່ງຮູບປັ້ນເພິ່ນ ຕົ້ນໄມ້ດູ່ພັນປີ. ໂອ້ ໄມ້ລຳດຽວ. ຕໍ່ມາກະພັກປະຕິວັດເນາະພີ່ນ້ອງເນາະ ກະຄືເປັນທຸງຊາດລາວເຮົາ ຊາດລາວໃນປັດຈຸບັນເພິ່ນເຮັດໄວ້ເນາະ ທະຫານເນາະ ທະຫານຕຳຫຼວດ ແຕ່ລະຍຸກເນາະ ມີຊ້າງ ປະເພນີ ມີມ້າພີ່ນ້ອງເອີຍ. ໂອ້ ຈົນສູງຂຶ້ນໄປພຸ້ນ ມີກຽນມີຫຍັງຂຶ້ນໄປ ມີຊ້າງ. ໂອ້ ຜູ້ເຮັດນີ້ບໍ່ທຳມະດາເນາະ ເອກະລັກ. ນີ້ລາຍຊື່ຜູ້ແກະສະຫຼັກອັນຢູ່ດ້ານລຸ່ມ. ແມ່ນບໍ່? ໂດຍ. ແກະຟຣີແມ່ນບໍ່? ບໍ່ ມັນເປັນອັນນ່າ ບໍລິສັດຮັບແກະ ແປວ່າແບບສຸດ ອັນຫຍັງກໍ ເຂົາເຈົ້າແກະນີ້ ອີງໜ້າຕາຂອງຄົນໃນແປດຕົວເມືອງໂລດເດ້ ບັນດາເຜົ່າໃດບໍ່ໄດ້ເຮັດນີ້ບໍ່? ໂຕສັນລົມນັ້ນມັນເປັນສັນຍະລັກຂອງແຕ່ລະຊົນເຜົ່າ ການນຸ່ງຫົ່ມຂອງແຕ່ລະຊົນເຜົ່າ. ແມ່ນໆໆ ແມ່ນ ສັງເກດເບິ່ງ ໂອ້ ຢູ່ເທິງເປັນຈອມ ແຕ່ກີ້ກະທາງຊົນເຜົ່າແຕ່ກີ້ກະເຮັດເຮືອນຢູ່ຕົ້ນໄມ້ມີເດ້ພີ່ນ້ອງເນາະ. ຢູ່ສາລະວັນນີ້ມີເນາະ ຢູ່ແຖວແຂວງສາລະວັນເຮົານີ້ ບັນດາຊົນເຜົ່າເນາະ ແຕ່ກີ້ຢູ່ຕາມຕົ້ນໄມ້ແມ່ນບໍ່? ແຕ່ດຽວນີ້ຈະເລີນເລີຍ ບາງບ່ອນກໍອອກລູກອອກເຕົ້າ ກໍຍັງອອກຢູ່ປ່າຢູ່ດົງພີ່ນ້ອງເອີຍ. ໄປ ໄປ ມີແປດຕົວເມືອງສາລະວັນ ຄັນຈື່ບໍ່ຜິດ ແມ່ນບໍ່? ແປດຫຼືຫ້າ? ຫາຫຍັງ ແປດຕົວເມືອງ. ໜຶ່ງ ສາລະວັນ ສອງ ກົງ ສາມ ເມືອງວາປີ ສີ່ ນະຄອນພິມ. ໝໍລັນກໍໄດ້ມາເດີພີ່ນ້ອງເອີຍ ມາດົນແລ້ວ ມາຫຼາຍເທື່ອ ແຕ່ວ່າບໍ່ໄດ້ເຄີຍເຂົ້າມາຖ່າຍຈັກເທື່ອ. ມາຄົນດຽວກໍບໍ່ກ້າພີ່ນ້ອງ ບາງເທື່ອມາຖ່າຍຝາກພີ່ຝາກນ້ອງ ຝາກ FC ທັງຝັ່ງໄທຝັ່ງລາວ ແລະ ພີ່ນ້ອງຢູ່ຕ່າງປະເທດເນາະ ຢູ່ອາເມລິກາ ຢູ່ເຢຍລະມັນ ຢູ່ສິງກະໂປ ພີ່ນ້ອງເອີຍ. ບໍ່ລັນກໍເຫັນ FC ຄອມເມັນເນາະ FC ຈາກເຢຍລະມັນ FC ຈາກ USA FC ຈາກ French ນະພີ່ນ້ອງເອີຍ FC ຈາກຝຣັ່ງເສດກໍມີເນາະ. ຍັງ FC ຈາກສິງກະໂປຍັງບໍ່ທັນໄດ້ເຫັນພີ່ນ້ອງເອີຍ. ເປັນເມືອງທີ່ບໍ່ລັນມັກທີ່ສຸດໃນໂລກ. ຕອນນັ້ນບໍ່ລັນໄປເຮັດວຽກຢູ່ທີ່ມາເລເຊຍ ມີຄວາມຝັນວ່າຊິຂ້າມໄປທ່ຽວຢູ່ສິງກະໂປ ຂ້າມໄປຫຼິ້ນ ແຕ່ວ່າບໍ່ຜ່ານພີ່ນ້ອງເອີຍ. ມັນອາໄສວ່າວີຊາ ອາໄສເງິນໃນບັນຊີນີ້ພີ່ນ້ອງເອີຍ ສຳລັບຄົນລາວເນາະ ຫຼືຊິວ່າຄົນໄທກໍດີເນາະ. ປະເທດຈະເລີນເພິ່ນເຂັ້ມງວດເນາະ ໃນການເຂົ້າອອກພີ່ນ້ອງ. ປະເທດທີ່ທັນສະໄໝວ່າງ່າຍຊະ ກໍຄືລາວກັບໄທເຮົານີ້ກໍຍັງໄຄແນ່ ເປັນປະເທດເພື່ອນບ້ານ ປະເທດທີ່ເຂົາເຈົ້າເຊັນ MOU ຮ່ວມກັນພີ່ນ້ອງເອີຍ ລະຫວ່າງປະເທດຫັ້ນນະ. ບໍ່ລັນກໍຊິເດີນທາງໄປຖ່າຍແຕ່ລະຈຸດໃຫ້ເບິ່ງເດີພີ່ນ້ອງເດີ. ທາງຜ່ານຂອງຕຸ້ມລານພີ່ນ້ອງ. ໂອເຄ ເຈີກັນພີ່ນ້ອງເອີຍ.